ຖາມສຳພາດຫຼານບຸນຂວັນເພິ່ນເດີ ມື້ນີ້ເພິ່ນມີໂອກາດມາຫຼິ້ນເຮືອນຫຼິ້ນຊານ ແລ້ວກໍຊິຖາມຂໍ້ມູນຈັກເລັກຈັກໜ້ອຍກ່ຽວກັບປະຫວັດຄວາມເປັນມາຂອງເຜົ່າໂອຍເຮົາສະໄໝກ່ອນ. ຢາກຖາມເພິ່ນວ່າ ເປັນມາແນວໃດກ່ຽວກັບເຜົ່າໂອຍເຮົາ ເປັນຫຍັງເຮົາຈຶ່ງດຳລົງຊີວິດ ແລ້ວກະສືບທອດ ແລ້ວກະເປັນພົນລະເມືອງຂອງເຜົ່າໂອຍ ຫຼືວ່າບ້ານລະຍາວ ຫຼືວ່າຮືຍາວບໍເນາະ? ຖາມແດ່ ແຕ່ກີ້ແຕ່ກ່ອນມັນເປັນແນວໃດ? ແຕ່ກີ້ຫັ້ນເອີ້ນຮືຍາວຫັ້ນແຫຼະ ກ່ອນ ແຕ່ກີ້ແຕ່ ຮະ? ກ່ອນຊິມາເປັນເຜົ່າໂອຍ ສະໄໝນັ້ນຫັ້ນນະ ມັນເປັນແນວໃດ ຈຶ່ງວ່າໄດ້ຍິນເຂົາວ່າເຫຼືອແຕ່ສອງຄົນຫັ້ນນະ ຢູ່ບ້ານເຮົາ? ເຂົາຍົກຍ້າຍຫັ້ນຍ້ອນຄວາມອຶດຢາກຫັ້ນແຫຼະ. ເຂົ້ານ້ຳຕາມປ່າກໍບໍ່ມີ. ເຂົາຍົກຍ້າຍໄປຢູ່ບ້ານອື່ນ. ຢູ່ບ້ານໃດ? ຢູ່ຫວຽດ. ໄປຢູ່ຫວຽດນາມ? ຢູ່ຫວຽດນາມ ຫວຽດນາມ ຢາລາຍ ກົນຕູມ ຫວຽດນາມໃຕ້ຫັ້ນແຫຼະ. ຫວຽດນາມໃຕ້ ຢາລາຍ ກົນຕູມ. ຢູ່ຢາລາຍ ກົນຕູມຫັ້ນ ມັນຂ້າມເຊຫັ້ນແຫຼະ ເຮັດຂົວອັນນັ້ນຫັ້ນແຫຼະ ຂົວອູ່ຫັ້ນແຫຼະ. ຂົວອູ່. ຂົວອູ່ຫັ້ນແຫຼະ. ຂ້າມນ້ຳເຊອັນໃດ? ມັນຕີງຈັ່ງຊີ້ແຫຼະ ເຮົາໄຕ່ຢູ່. ຂົວເຊືອກ ຂົວອູ່ຫັ້ນແຫຼະ ເຂົາເອີ້ນ. ເຂົາຍັງມີ ເຂົາເຮັດອັນນັ້ນ ບ່ອນຈັບຫັ້ນນະ ເຂົາຍັງຈັ່ງຊີ້ນີ້ແຫຼະ ຍັງເຊືອກ ເຊືອກຫວາຍຫັ້ນແຫຼະ. ເຊືອກຫວາຍ. ເຊືອກຫວາຍຫັ້ນ. ຂ້າມເຊໃດ? ຂ້າມເຊໃດ? ຂ້າມເຊ ຂ້າມບ່ອນແກ່ງຂ້າມນີ້ແຫຼະ. ບ່ອນແກ່ງຂ້າມບໍ? ບ່ອນຫັ້ນແຫຼະ ມັນແຄບ. ໂອ້ ເຂົາກໍເລີຍເຮັດຂົວອູ່ຢູ່ຈຸດນັ້ນ. ມັນແຄບບ່ອນອັນນັ້ນ ມັນລະຫວ່າງ 30 40 ແມັດນັ້ນນະ. ອໍ. ແຕ່ຝັ່ງເບື້ອງນີ້ ຝັ່ງເບື້ອງນັ້ນ ຈາກນັ້ນຫັ້ນມັນກວ້າງ ເຮັດຂົວບໍ່ໄດ້. ມັນຂ້າມບ່ອນຫັ້ນນັ້ນ. ຖືວ່າປະຊາກອນຕອນນັ້ນຫັ້ນ ເຂົາເອີ້ນວ່າແກ່ງຂ້າມ ແກ່ງຂ້າມຫັ້ນ. ບ້ານແກ່ງຂ້າມ ບໍ່ຄ່ອຍເອີ້ນລາວຢູ່ດ້ວຍ. ແກ່ງຂ້າມ ແກ່ງຂ້າມ ກໍປະມານນີ້ແຫຼະເນາະ. ກ່ອນຊິເປັນແກ່ງຂ້າມໄດ້ ຊິແມ່ນແກ່ງຂ້າມຫັ້ນແຫຼະ. ບັດຜູ້ສອງຄົນຫັ້ນ ອັນນັ້ນ ເອື້ອຍກັບນ້ອງ ອ້າຍກັບນ້ອງ ແຕ່ວ່າໝູ່ຍົກຍ້າຍໄປລະ ໝົດບ້ານໝົດເມືອງ ໝົດຄອບຄົວລະ. ບັດພວກນັ້ນຫັ້ນມີແຕ່ດູດເຫຼົ້າໄຫ້ຕະຫຼອດ ບໍ່ຍອມໄປນຳໝູ່. ບັດນີ້ພວກອັນນັ້ນ ບ້ານສະປວນຊອກນີ້ ມັນລົງມາຫັ້ນ ມັນຫາບກະຍ່າງໄກນຳທາງຫັ້ນ ພໍດີມັນເຈີພວກນັ້ນໄປ ໄປເປັນຂະບວນ ເລີຍພວກນັ້ນຫັ້ນຖາມ ເຈົ້າຊິຫາບໄກ່ໄປໃສ? ຈັ່ງຊັ້ນ ຖາມພວກອັນນັ້ນ ຫາບໄກ່ ກະຍ່າງໄກ ມາອັນນັ້ນແລ້ວ ມາບ້ານລະຍາວນີ້ແຫຼະ ເພິ່ນວ່າ ມາບ້ານລະຍາວນີ້ແຫຼະ ມາປ່ຽນ ແລກປ່ຽນໝາກພິກເກືອ ແລກປ່ຽນປາເຕົາປາແດກ ນຳພວກລະຍາວຕີນພູນີ້ແຫຼະ ເພິ່ນວ່າ ເອົ້າ ຢ່າຊິໄປເດ້ ຢູ່ຕີນພູເກົ່າຫັ້ນເດ້ ມີແຕ່ພວກຜີປອບ ຍັງສອງຄົນ ບໍ່ຍອມໜີນຳໝູ່ ບໍ່ຍອມປະໄປນຳໝູ່. ຈາກນັ້ນຫັ້ນໝົດບ້ານນີ້ ໄປເປັນຂະບວນນີ້ ຊິຍົກຍ້າຍໄປຢູ່ບ່ອນອື່ນ ໄປຢູ່ຫວຽດນາມ ຢູ່ເມືອງຫວຽດ ເພິ່ນວ່າ. ອໍ ເລີຍພວກນັ້ນ ເອົ້າ ເຄີຍໄປຜ່ານມາຫັ້ນ ຄືບໍ່ໄດ້ຍິນວ່າມີຜີປອບຜີໂພງຈັ່ງຊັ້ນ. ບໍ່ແມ່ນຊິບໍ່ເຄີຍໄປ ເຄີຍໄປເລື້ອຍໆດອກ ແລກປ່ຽນເປັດໄກ່ ອັນນັ້ນນຳພວກຕີນພູນີ້ ລະຍາວຕີນພູ ຜ່ານມາຫັ້ນໄປເລື້ອຍໆ. ບັດເທື່ອນີ້ຫັ້ນ ຈະໄດ້ວ່າພວກເຈົ້າຫັ້ນວ່າມີຜີປອບຜີໂພງ ໂອ້ ກໍບໍ່ໄດ້ໄປເລີຍຈັ່ງຊັ້ນ ມີແຕ່ກັບຄືນ. ໝູ່ເຈົ້າກັບຄືນຫັ້ນແລ້ວ ຢ່າຊິໄປ ເຈົ້າບໍ່ເຫຼືອເດ້ ພວກນັ້ນຊິກິນໝູ່ເຈົ້າ. ວ່າ ເພິ່ນຕົວະຊື່ໆ ຕົວະ ເລີຍພວກນັ້ນຫັ້ນຫາບກະຍ່າງໄກ່ຫັ້ນ ມັນກັບເມືອ. ກັບເມືອຄືນ. ພວກສະເປົາ ສະປວນຊອກນີ້ ບ້ານໂຊກນີ້ແຕ່ກ່ອນ ພວກສະແຄະສະຂະຫັ້ນ. ຫຼັງຈາກນັ້ນເປັນຈັ່ງໃດຕໍ່? ບັດມັນເກີດແຕ່ຫັ້ນແຫຼະ ແຕ່ພວກສອງຄົນອັນນັ້ນແຫຼະ ມັນເກີດຂະຫຍາຍເປັນບ້ານເປັນເມືອງ ອອກແມ່ແຜ່ລູກ ອອກແມ່ແຜ່ລູກຫັ້ນ. ພວກເພິ່ນເອົາກັນເອງ ເອົາກັນເອງ. ອອກມາ ລູກເອົາລູກ ລູກເອົາລູກ ອອກເອົາຫຼານເອົາເຫຼນໄປຊີ້ເນາະ. ຈັ່ງຊັ້ນແຫຼະ. ກໍເລີຍເກີດເປັນປະຊາກອນເຜົ່າໂອຍ. ເຜົ່າໂອຍ ເກີດແຕ່ພວກສອງຄົນນັ້ນແຫຼະ ພວກ ເກີດຈາກພວກສອງຄົນຫັ້ນເນາະ ສອງອ້າຍນ້ອງຫັ້ນເນາະ. ອັນນັ້ນທັງໝົດຫັ້ນໄປພຸ້ນໝົດແຫຼະ. ໂອ້ ຖືວ່າເຫຼືອສອງຄົນເນາະ ເຜົ່າໂອຍຫຼືຍາວເນາະ ຕອນນັ້ນເນາະ. ຍາວ. ບາງຄົນກະອັນນັ້ນ ເຂົາເວົ້າວ່າ ອັນນ່າ ອີສັງ ເຜົ່າໂອຍເກເລຍ ເກເລຍຫັ້ນນະ ເຂົາກໍເວົ້າອັນນັ້ນ ເວົ້າມ່ວນເວົ້າຫົວຊື່ໆຕິ. ເຂົາເວົ້າມ່ວນເວົ້າຫົວຊື່ໆ. ອັນນີ້ກ່ຽວກັບອັນນັ້ນ ປະຫວັດ ອັນການກຳເນີດ ການເຕີບໃຫຍ່ ຫຼືວ່າປະຊາກອນຂອງເຜົ່າໂອຍ ສະໄໝນັ້ນເນາະ. ເຂົາຍົກຍ້າຍໝົດ ແຕ່ຕີນພູຕີນຜາ. ຖືວ່າໂຕຈຸດເພິ່ນຂ້າມນ້ຳນີ້ ເຂົາເຮັດສະພານ ຫຼືວ່າຂົວອູ່ຫັ້ນ ເອີ້ນວ່າແກ້ງຂາມບໍ່? ບໍ່ແມ່ນແກ້ງຂາມຕິ? ແກ້ງຂາມຫັ້ນແຫຼະ. ແກ້ງຂາມ ມັນມີກົກໝາກຂາມຫຼາຍບໍ່? ບໍ່. ຕັ້ງ ຂອງເຮົາຂ້າມອັນນັ້ນເດ້ ຂ້າມເຊຫັ້ນເດ້. ຂ້າມເຊ ເຂົາເອີ້ນວ່າແກ້ງຂາມ ແກ້ງຂາມ ແກ້ງຂາມ ອອກໜົງໆໄປເນາະ. ບາດລາວຫັ້ນວ່າແກ້ງຂາມ ແກ້ງຂາມ. ແກ້ງຂາມເນາະ. ອໍ ຕ້ອງໄດ້ໄປສືບປະຫວັດອີກ ອັນກ່ຽວກັບແກ້ງຂາມຫັ້ນເນາະ ແກ້ງຂາມຫັ້ນ ເຊແກ້ງຂາມ. ຈຶ່ງໄປຖາມພີ່ນ້ອງ ອັນນັ້ນທາງສະເພົາເຮົາອີກຕື່ມ. ບາດສະເພົາກໍເອີ້ນສະເພົາ ບາດແກ້ງຂາມກໍເອີ້ນແກ້ງຂາມ. ຖືວ່າເປັນຂໍ້ມູນຄ່າວໆກ່ຽວກັບອັນນ່າ ປະຊາກອນເຜົ່າໂອຍສະໄໝນັ້ນ ທີ່ວ່າເຕີບໂຕມາ ຂະຫຍາຍຕົວມາເທົ່າເຖິງປັດຈຸບັນນີ້ເນາະ.